ມື້ນີ້ອ້າຍຄຳ ແລະ ໂຕບີ້ ຈະພາທຸກຄົນເດີນທາງໄປຮ່ວມປະສົບການໜຶ່ງວັນເຕັມໆ ກັບການໄປຖ່າຍງານດອງໃຫ້ກັບທ່ານຄຳໝັ້ນ ແລະ ທ່ານວັນນີ ຢູ່ບ້ານນ້ຳຄາ ເມືອງຜາອຸດົມ ແຂວງບໍ່ແກ້ວ. ເລີ່ມຕົ້ນຕອນເຊົ້າໆ ຈາກບ້ານຕົ້ນເຜິ້ງ, ຂັບລົດມາໄດ້ແປັບໜຶ່ງ ກະແວະກິນເຂົ້າຊອຍນ້ຳເກິ່ງເກົ້າ ແຕ່ລົດຊາດບອກເລີຍ ໂຄດແຊບ ແລະ ນົວຄັກ. ອີ່ມແລ້ວກະຂັບຕໍ່ຜ່ານຫ້ວຍຊາຍ ປາກທາ, ເສັ້ນທາງກະເປັນຢ່າງທີ່ຮູ້ແທ້ ແລ້ວໂຕບີ້ກະເມົາລົດອີກ. ຫຼັບແລ້ວກະຫຼັບ, ມື້ນີ້ບໍ່ຮູ້ວ່າເມົາລົດ ຫຼື ຂີ້ຄ້ານ. ມາຮອດສະຖານທີ່ກໍເລີ່ມຈັດໄຟ, ຈັດສະຖານທີ່ຖ່າຍໂພສອັບເຈົ້າສາວ ໃນຂະນະທີ່ຊ່າງແຕ່ງໜ້າກຳລັງເຮັດວຽກ. ຊ່າງແຕ່ງໜ້າມື້ນີ້ແມ່ນອາລິສອນຄົນງາມ, ຖ່າຍແຕ່ລະມຸມບໍ່ມີຫຍັງຍາກ ເພາະເຈົ້າສາວງາມ ແລະ ຊ່າງແຕ່ງໜ້າກໍຝີມືດີ. ແລະ ມື້ນີ້ຂ້ອຍຢາກພາທຸກຄົນເບິ່ງຄວາມຕັ້ງໃຈແບບຈິງໆ ໃນການຖ່າຍຮູບຂອງພວກເຮົາ. ເຮົາບໍ່ໄດ້ຖ່າຍຮູບດ້ວຍກ້ອງເທິງ, ແຕ່ເຮົາຖ່າຍດ້ວຍຈິດໃຈ ແລະ ວິນຍານຂອງຄົນເຮັດວຽກ. ນີ້ແມ່ນການຖ່າຍແວ່ນໝັ້ນ, ແຕ່ເບື້ອງຫຼັງທີ່ທຸກຄົນບໍ່ເຫັນ ມັນຢູ່ນີ້. ພວກເຮົາຕັ້ງໃຈທຸກຊັອດ, ທຸກມຸມກ້ອງ, ທຸກຄຳບອກໂພສ ກວ່າຈະໄດ້ແຕ່ລະຮູບທີ່ລູກຄ້າໄດ້ເຫັນ, ເພາະສຳລັບພວກເຮົາ ຄວາມປະທັບໃຈຂອງລູກຄ້າເທົ່າກັບຄວາມສຳເລັດຂອງພວກເຮົາ. ຈາກນັ້ນ ກະເຂົ້າພິທີສູ່ຂວັນ, ໝູ່ຍາດພີ່ນ້ອງມາຮ່ວມຢ່າງຄຶກຄື້ນ. ພໍຈົບພິທີກະມາຕໍ່ຕອນຟ້ອນ, ທຸກຢ່າງເບິ່ງງາມ, ອົບອຸ່ນ ແລະ ມີຄວາມໝາຍ. ແຕ່ເສຍດາຍ ຕອນແຫ່ເຈົ້າບ່າວບໍ່ທັນຖ່າຍວິດີໂອໄວ້, ພາບມັນໄຫວໄວເກີນ. ພໍງານຈົບກະປາຕີ້. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມຄລິບນີ້.